ອ່ອງຕ້ອງບາດນີ້. ອໍ ງາມເລີຍພີ່ນ້ອງເນາະ. ເອົາ ໝາຍໂລດ ເອົາ ເອົາ ຍັງມີແຕ່ທາສີ ມື້ອື່ນກໍຈົບ ແມ່ນເນາະ. ແມ່ນ. ທາສີອັນນີ້ກໍແລ້ວພີ່ນ້ອງເນາະ. ແຕ່ກີ້ມີແຕ່ທີມງານໄດ້ທາ ແຕ່ວ່າດຽວນີ້ນີ້ບໍ່ໄຫວພີ່ນ້ອງເນາະ ບໍ່ທັນນະ. ທີມງານກໍມາມື້ມາມື້ບໍ່ນີ້ 7 ລ້ານເນາະ. ແມ່ນ. ຍັງຢູ່ 9 ລ້ານພີ່ນ້ອງເນາະ. ກໍຊິມອບໃຫ້ທາງອ້າຍແດງເລີຍ ເພາະຖືມາກົດເອົາມື້ນີ້ແຫຼະ 9 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາ ມອບໃຫ້ອ້າຍແດງເພິ່ນ ໂດຍ ອາຈານໄພທູນ ແລະ ພະອາຈານ ແລະ ພໍ່ບຸນທົ່ງ ແລະ ພໍ່ທວດ ແມ່ແບະ ແລະ ອ້າຍຮັກຢູ່ຝັ່ງໄທ ແລະ ນ້າບ່າວຕຽງນຳ ແລະ ທີມງານຫຼາຍໆຄົນ ເບິດສູ່ຜູ້ສູ່ຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ. ປາດໂທ້ ພີ່ນ້ອງເອີຍເນາະ ອ່ອງຕ້ອງບາດນີ້. ອໍ ງາມເລີຍພີ່ນ້ອງເອີຍເນາະ. ຍັງແຕ່ຄັນໄດ ບໍ່ໄດ້ມາສອງມື້ ລຽບຮ້ອຍ ອ້າຍແດງເຮັດພີ່ນ້ອງເອີຍເນາະ. ໂອ້ໂທ້ ສົມຊື່ວ່າສາຍຈວດ ອ້າຍແດງສາຍຈວດພີ່ນ້ອງເນາະ. ສອງມື້ວ່ານ້ອງບໍ່ໄດ້ມາພີ່ນ້ອງເນາະ ແລ້ວກໍໄປຖ່າຍຄລິບສອງມື້ ກໍຂໍໂທດຂໍອະໄພ. ໂທ້ ມາທາງນີ້ບາດນີ້ ບ່າວນົງກໍບໍ່ໄດ້ມາບ້ານນ້ອງພິນສອງມື້ແລ້ວພີ່ນ້ອງເນາະ. ເພາະວ່າທາງຄອບຄົວເນາະ ທາງແມ່ເຖົ້າເພິ່ນບໍ່ສະບາຍ ບ່າວນົງກໍຕ້ອງພາເພິ່ນໄປໂຮງໝໍ ໂຮງໝໍແບບໄສຍະສາດນີ້ແຫຼະພີ່ນ້ອງເນາະ ຕາມຄວາມເຊື່ອເພິ່ນ. ບ່າວນົງກໍຈັກຊິວ່າໄປຫຼາຍໝໍແຫຼະ ຈັກໝໍໄສຍະສາດ ບໍ່ຈັກໝໍໂຮງໝໍພີ່ນ້ອງເນາະ ກໍເມື່ອຍກັບພະຍາດພີ່ນ້ອງເນາະ ກັບແມ່ເຖົ້າເພິ່ນຈັກສຳມະປິພີ່ນ້ອງເນາະ ກໍເລີຍບໍ່ໄດ້ເຂົ້າມາທາງບ້ານນ້ອງເພິ່ນ. ເຈັບສະໝອງຢູ່ຕອນນີ້ພີ່ນ້ອງເນາະ ເຈັບຫົວຢູ່ ຄິດຫຍັງບໍ່ອອກ ນ້ຳກໍທັນອາບພີ່ນ້ອງເນາະ. ບ່າວນົງກໍພາອອກມານີ້ເລີຍ ຂໍມາມອບເງິນມອບຄຳໃຫ້ທາງອ້າຍແດງກ່ອນພີ່ນ້ອງເນາະ ຄ່າຊ່າງຫັ້ນແຫຼະ ຍັງເຫຼືອຢູ່ 9 ລ້ານພີ່ນ້ອງເນາະ ມອບໃຫ້ເພິ່ນສຸດກ່ອນ 7 ລ້ານພີ່ນ້ອງເນາະ ວັນນີ້ກໍເລີຍ 9 ລ້ານ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເປັນຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ. ສຽງກໍບໍ່ຢາກດີປານໃດພີ່ນ້ອງເນາະ ເມື່ອຍ ບໍ່ໄດ້ພັກໄດ້ຜ່ອນສອງມື້ ໄປເມືອເຊພີ່ນ້ອງເນາະ ໄປກວດໄປນັ້ນແຫຼະ ເພິ່ນວ່າຕາມຄວາມເຊື່ອເພິ່ນພີ່ນ້ອງເນາະ. ໄປເບິ່ງກໍວ່າ ກໍຍັງພາເພິ່ນໄປເປົ່າໄປພົ່ນຢູ່ຕອນນີ້ ກໍຊິບໍ່ໄດ້ໄປກັບທີມງານດົນເຕີບຢູ່ພີ່ນ້ອງເນາະ. ຕາມກຳນົດເພິ່ນວ່າແຫຼະ ຖ້າບໍ່ສົ່ງບໍ່ເຊົາຈັກຊິວ່າພີ່ນ້ອງເນາະ. ບ່າວນົງກໍສຸດຄວາມສາມາດຂອງບ່າວນົງທີ່ດູແລທັງແມ່ເຖົ້າພີ່ນ້ອງເນາະ ຊິຖິ້ມທັງແມ່ທັງຄອບຄົວກໍບໍ່ໄດ້ພີ່ນ້ອງເນາະ. ສຳຄັນທີ່ສຸດກໍຄືທາງຄອບຄົວຫັ້ນແຫຼະ ບ່າວນົງກໍຊ່ອຍທາງນັ້ນກ່ອນພີ່ນ້ອງເນາະ ທາງນີ້ກໍຊ່ອຍຄືກັນ ແຕ່ວ່າວ່າງຍາມໃດກໍມາເລີຍພີ່ນ້ອງເນາະ. ມື້ນີ້ມາບໍ່ຄ່ຳ ວານນີ້ມາຄ່ຳ ກໍເລີຍບໍ່ໄດ້ມາພີ້ພີ່ນ້ອງເນາະ. ມື້ນີ້ມາແຕ່ເວັນແດ່ ກໍເລີຍມານີ້ພີ່ນ້ອງເນາະ. ແຕ່ກໍຊິໄດ້ອອກມາແຕ່ຄ່ຳໆຊ່ວງນີ້ພີ່ນ້ອງເນາະ ມາອັບເດດນີ້ແຫຼະ. ໄປ ຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເນາະ ເພາະວ່າບ່າວນົງກໍຊື້ອັນນັ້ນມາ ເພາະມັນຊື້ກອກນ້ຳໃຫ້ນ້ອງຈັນທະນາພີ່ນ້ອງເນາະ. ໄປ ບໍ່ໄດ້ຊື້ຫຍັງມາຝາກຫຍັງເນາະ ມາແຕ່ເຊກໍມາເລີຍ ຊື້ກອກນັ້ນແຫຼະໃຫ້ທາງແມ່ທອງມີ ນາງທອງມີ ແມ່ທອງມີ ນາງທອງມີ. ໂອ້ ແອບແບວບໍ່ ປາເວີຍ ຄັກແທ້. ໂອ້ ແອບແບວກັນອີກ ດາວຕິກຕອກບໍ່? ຮະ ຊິເປັນດາວຕິກຕອກແລ້ວບໍ່ບັດນີ້? ໂທ້ ໂດຍ ສະບາຍດີ. ໄດ້ເລື່ອງ ໄດ້ເລື່ອງ ເປັນບໍ່ຫັນ? ເອົາ ຕອນນັ້ນກໍໃຫ້ຊ່າງເພິ່ນເຮັດ ບໍ່ໄດ້ມັນຮົ່ວມັນຫຍັງ ແຕ່ບໍ່ເປັນກາວໂຕນ. ສະບາຍດີຈັນທະນາ. ສະບາຍດີ. ດຳນາແລ້ວບໍ່? ເຫັນຕົກກ້າບໍ່? ໂດຍ ຕົກກ້າ. ໄຖ ກຳລັງໄຖບໍ່? ໂດຍ ກຳລັງ ຂອງນ້າບ່າວໄຖ. ລອງແລ້ວບໍ່ຫັ້ນ? ແນວປັ່ນເປັນຈັ່ງໃດ? ຄັກບໍ່? ຄັກ. ປັ່ນແຮງກໍໄດ້ບໍ່? ໄດ້. ເປັນແຫຼະ ເປັນບໍ່ ປັ່ນຫຍັງ? ນີ້ແຫຼະ ຕ້ອງໃສ່ນ້ຳຫຼາຍໆ ຍິນບໍ່? ໂດຍ. ນ້ຳມັນໃຫ້ຖ້ວມເສື້ອຜ້າເດີ ຢ່າໄປເອົາເສື້ອຜ້າຖ້ວມກວ່ານ້ຳເດີ ປັ່ນບໍ່ໄດ້ ຍິນບໍ່? ໂດຍ. ບໍ່ແມ່ນແນວກິນເດ້ລູກ ຢ່າໄປຫາດົມທົ່ວທີບເດີ ກ້າວເດ້ຕອນ ກ້າວໂຕນ ບໍ່ແມ່ນແນວກິນເດ້ເນາະ. ບໍ່ໄດ້ຊື້ຫຍັງມາຝາກວ່ານີ້ ມາແຕ່ເຊເນາະ. ບ່າວນຸ່ງກໍ ໂອ້ ເມື່ອຍ ບໍ່ໄດ້ພັກໄດ້ຜ່ອນ ບໍ່ເຫັນໜ້າຈັກມື້ ສາມມື້ ນະ ລືມເລີຍບໍ່? ຈັກມື້ ສີ່ມື້ ເອົາເລີຍ ດົນກວ່ານັ້ນບໍ່? ດົນ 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 ບ້າ ສອງມື້ວ່າດົນ ດົນແຫຼະ ສອງມື້ແລ້ວ ນ້ອງອິນດົນແຫຼະ ສອງມື້ບໍ່ໄດ້ມາເປັນທິດແລ້ວ ໄອ້ແດງ ນີ້ເດ້ ຖ້າບໍ່ມາຈັກເດືອນໜຶ່ງນີ້ກໍປີໜຶ່ງຈ້ະ ເອີຍ ຮຽບຮ້ອຍບໍ່? ໂອ້ຍ ບໍ່ ຄືເຮືອນນີ້ກໍ ເຮັດຫຍັງ? ຫຼິ້ນຕິກຕັອກບໍ່? ຄືວ່າຫຼິ້ນຕິກຕັອກ ແອບແບວນີ້ເນາະ. ໃສ່ແລ້ວບໍ່ຕູ້ເຢັນຫັ້ນ? ຫຶ? ໃສ່ ແຕ່ວ່າໄຟບໍ່ທັນໄດ້ຕໍ່. ເອົ້າ ຄືບໍ່ຕໍ່? ມັນບໍ່ທັນໄດ້ນະ. ໂອ້ ຍັງບໍ່ທັນດຶງພຸ້ນບໍ່? ໂດຍ. ໃຫ້ດຶງໄປຫັ້ນບໍ່? ໂດຍ. ໃສ່ແບບໃດ? ໃສ່ ໃສ່ແບບຕອນແລງ ບໍ່ໄດ້ໃສ່ແບບພໍໃສ່ ໃສ່ ໃສ່ກະເທີນບໍ່ໄດ້ ໄດ້ຍິນບໍ່? ໂອ້ ໃສ່ລັອກອີກບໍ່ນີ້? ຮະ? ໃສ່ກະແຈອີກບໍ່? ບໍ່ນະ ບໍ່ມີກະແຈ ນີ້ນະເບິ່ງນີ້. ໂອ້ຍ ຄືລະປະເບິ່ງນີ້ ຢ່າເຮັດນັ້ນເດ້ເວີຍ ຮ້ອນໆໜາວໆບໍ່ໄດ້ ຈະຕາຍໄດ້ຍິນບໍ່? ໂດຍ. ຄັນຊິຊຸບເລີຍເດ້ ນ້ອຍແດງ. ແຕ່ວ່າບໍ່ໄດ້ຊຸບ ເພາະວ່າມັນບໍ່ມີສາຍໄຟ. ສາຍຕົວນີ້ຍັງບໍ່ທັນ. ເອົ້າ ຕົວນັ້ນເຂົາບໍ່ໄດ້ຊື້ມາບໍ່? ບໍ່ ບໍ່ໄດ້ຊື້ ລືມບອກເດ້. ເອົ້າ ໂອ້ຍ ຄືບໍ່ບອກ ອ້າຍກໍລືມເດ້. ລືມແລ້ວ ອ້າຍກໍລືມແລ້ວ ເພາະວ່າມັນຫຼາຍວຽກ. ໂດຍ. ຍັງແຕ່ຕົວນີ້ແມ່ນບໍ່? ໂດຍ. ໃສ່ຕົວນີ້ແລ້ວ. ໂດຍ. ຕົວນີ້ ນີ້ແຫຼະ ໂຕສາມຂາ ລືມວ່າຊິບອກບາງຢ່າງ ແຕ່ວ່າລືມ. ຢ່າ ມື້ອື່ນ ມື້ອື່ນ ຖ້າມື້ອື່ນ ຖ້າມາເດ້ ທັນກໍໄດ້ມາພີ້ ຖ້າມາແຕ່ເຊທັນກໍມາ. ບໍ່ນີ້ມັນຫົວເນາະ ໄອ້ແດງໄປເຮັດໃຫ້ເດີ. ໂດຍ. ບອກໄອ້ແດງເຮັດ ຍິນບໍ່ ຈັນທະນາ? ຮຽບຮ້ອຍເດ້ບັດນີ້ ແລ້ວໝົດນີ້ຊິບໍ່ໄດ້ເຫັນໜ້າເດ້ບັດນີ້ ຍິນບໍ່? ຫຶ? ຊິບໍ່ໄດ້ເຫັນໜ້ານ້າບ່າວເດ້ບັດນີ້ ແລ້ວເລີຍເດ້. ຄິດຮອດກັນຢູ່ບໍ່? ໂດຍ. ເປັນຫຍັງໄງເນາະ ແລ້ວ ແລ້ວກະໃຫ້ເພິ່ນຮັກສາອະນາໄມເດ້ບັດນີ້ ຊິບໍ່ໄດ້ແວະມາຫາເດ້ບັດນີ້ ໂດນພຸ້ນແຫຼະ ປີສອງປີຈັ່ງມາເດີ. ໂດຍ. ຢ່າພາເອົາຜົວປະເດ້. ພາລູກມາຫຼິ້ນນຳ. ຍິນບໍ່? ໂດຍ. ມາຈັກ 5 ປີຊິມາໃໝ່ເດີ ມາຢ້ຽມຢາມໃໝ່ ຖ້າແລ້ວເລີຍເດ້ເນາະ ໄອ້ແດງ. ແມ່ນ. ຄືໄອ້ແດງແຫຼະນີ້ ລາວກໍຈະໄດ້ ລູກເຈົ້າກໍບໍ່ໄດ້ມາແຫຼະ ເຈົ້າບໍ່ ພຸ້ນແຫຼະ. ບໍ່ມີເວລາ ບໍ່ໄດ້ມາ. ເປັນປີບໍ່ຈັກ ເປັນເດືອນ ຍັງບໍ່ເຫັນ ເຫັນບໍ່ສາລີແລ້ວເລີຍ ເຈົ້າບໍ່? ຕອນນັ້ນໄປເລີຍເນາະ ໄອ້ແດງເນາະ. ແມ່ນ. ຫາສາລີດຽວນີ້ແລ້ວແຫຼະ ບໍ່ໄດ້ມາແລ້ວ ຊິລືມໝົດຫັ້ນນະ. ສາລີກໍລືມບ່າວນົງແລ້ວ ອັນນີ້ກໍຊິລືມແລ້ວຈັ່ງໃດ. ບັດໄປເຈີກັນຢູ່ຕະຫຼາດບໍ່ຮູ້ກັນເລີຍໄດ໋. ບໍ່ໄດ້ ບໍ່ໄດ້. ຢ່າລືມທັກເດີ. ເຈົ້າບອກບ່າວເຖົ້າແລ້ວບັດນີ້ ເຈົ້າເປັນສາວຢ່າລືມທັກເດີເວີຍ. ເຈົ້າບອກຢ້ານຫິວໄປກັບຜູ້ບ່າວຢ້ານລີ້ແລ້ວເນາະ. ອ້າຍ ຈັນທະນາ ຈັນທະນາ ຫາເຫັນກໍບໍ່ເຫັນເດ້ພີ່ນ້ອງເອີຍ ລີ້ຫັ້ນແຫຼະ. ມີແຕ່ຕໍ່ຕົວນີ້ເນາະ. ໂດຍ. ຕໍ່ຕົວນັ້ນກໍຊື້ມື້ອື່ນຊື້ມາ. ໂອ້ຍ ລືມພີ່ນ້ອງເອີຍເນາະ ຍິ້ມເລີຍ. ຮຽບຮ້ອຍໄອ້ແດງ. ຕົວໃດ? ເຮືອນເບື້ອງເທິງ. ແມ່ນ. ປາ ໂອ້ ໄລ່ແລ່ນໄດ້ເຕີບບໍ່ນີ້? ແລ່ນໄດ້ເຕີບ. ໂອ້ ຄັກແທ້. ຕອກເຫຼັກເຕີ ວ່າເຕະຕົວນີ້ບາດຕີນບາດມື ບໍ່ດີເລີຍ ບາດຢູ່ເດ້ ເຮັດງາມໆເລີຍ. ໂອ້ ຄັກ ຜູ້ດີງາມເນາະ ຄືນນີ້ ຄືນນີ້ຜູ້ດີງາມເລີຍ. ຕິດແລ້ວບໍ່? ສະບາຍດີ ສະບາຍດີເດີ ເນາະ ຕິດທາງໃນບໍ່? ສະບາຍດີ ຮຽບຮ້ອຍເນາະ. ໂອ້ ໂອ້ ຍັງແຕ່ນັ້ນເນາະ ຍັງແຕ່ສີມາທາ. ສີມາທາບາດນີ້ເນາະ. ເອົາເດີເວີຍ ງ່າຍທ່ອນຢູ່ເດ້. ເຮັດຫຍັງ? ໂອ້ຍ ແກະກະສອບ ມັນກະໄດ້ ກະສອບ ເຈັດໄມ້ເດ້ ເຈັດ. ຫອບເອົາ ຫອບເອົານະ ເຮັດນຳໄຟ ຈູດບໍ່ນານໄດ້ເດ້ນີ້ ງາມເດ້. ບໍ່ ໂອ້ ໄມ້ຂອງມັນຕັ້ງໄວ້ຢູ່ທີ່ນັ້ນ. ໄມ້ດີເນາະ. ໂອ້ຍ ໂອ້ ຊົ່ວອາລົມ. ແລ້ວແລ້ວ ກິນເອີຍ. ມື້ໃດຊິຂຶ້ນ? ຮະ? ບໍ່ມີເງິນບໍ່? ບໍ່ມີເງິນແລ້ວ ຈັບບໍ່? ສັ່ງ ຄືນນີ້ກໍໝົດຫຼາຍເຕີບແຫຼະ ເປັນຫຍັງເນາະ. ແພງແຫຼະ ເຮັດຈັ່ງໃດບາດນີ້? ບໍ່ ວ່າຊິຄືນເຮັດຈັ່ງໃດ? ບໍ່ມີ ຫາຢືມເງິນໝູ່ບໍ່? ໂດຍ ເຮັດຄືສາລີເດ້ ພີ່ນ້ອງເອີຍ. ສາລີຊິຂຶ້ນເຮືອນໄດ້ໄປຫາຢືມເງິນໝູ່ ບໍ່ມີເດ້ ອ້າຍເອີຍ ເພິ່ນວ່າ ໂດຍ ເຮັດຈັ່ງໃດລະບ່າວເອີຍ? ຈຳເປັນແລ້ວວ່າ ຫາຢືມເງິນໝູ່ແລ້ວ ມັນແລ້ວເດ້ເຮືອນເນາະ ໄອ້ສີ ບໍ່ມີເງິນເດ້ ເປັນຫາຢືມເງິນໝູ່ ຢືມແລ້ວກໍເອົາແຮງນຳຫຼັງໄດ໋ ເຈົ້າບໍ່? ໂດຍ ເພິ່ນໄປສົ່ງແຮງເຂົານຳຫຼັງ ແຕ່ວ່າດີແຕ່ມີເງິນຜູ້ໃຫຍ່ເຂົາ ໃຫ້ເພິ່ນໄປໃຊ້ໜີ້ ບໍ່ເພິ່ນໄປຢືມແຫຼະ. ຂຶ້ນເຮືອນ ມີເງິນໄດ້ມີເຫດ ຂຶ້ນເຮືອນກະປະມານ 5 ລ້ານນີ້ເນາະ 5 ລ້ານພໍແມ່ນບໍ່? ພໍຢູ່. ພໍເນາະ. ພໍ. ນ້ອງຍັງ 5 ລ້ານເນາະ. ໂດຍ. ເຖິງບໍ່ຫາ? ຄືຊິແມ່ນກວ່າແຫຼະ 5 ລ້ານ. ກວ່າ 5 ລ້ານ. ບໍ່ເຖິງຕິ ເຮົາບໍ່ໄດ້ເອີ້ນໃຜເນາະ ໃນສີເນາະ. ແມ່ນ ມີແຕ່ ບໍ່ເນາະ ມີແຕ່ບອກພີ່ນ້ອງຫັ້ນແຫຼະ. ໂດຍ. ພີ່ນ້ອງສັນຈຳຊື່ໆນະ ແລ້ວກະຜູ້ໃຫຍ່ກໍມີແຕ່ໃນບ້ານເນາະ. ໂດຍ. ຈຸໜ່ວຍເພິ່ນມາ ສ່ຳ 5 ລ້ານພໍ. ຮະ? ສ່ຳ 5 ລ້ານພໍ. ນັ້ນແຫຼະ ແລ້ວກໍມີແຕ່ຊື້ກິນ ບໍ່ແມ່ນຊິກິນເຫຼົ້າກິນເບຍແມ່ນບໍ່? ກິນແຕ່ຊື້ກິນມາ ແລ້ວກະເລັກນ້ອຍແຫຼະ ແລ້ວກະເພິ່ນພໍຂຶ້ນເປັນພິທີໜ້ອຍຊິ ກະແລ້ວແມ່ນບໍ່? ໂດຍ. ຕອນນີ້ມີເງິນຈັກລ້ານ? ນຳນ້ອງບໍ່? ມີແຕ່ 2 ລ້ານ. 2 ລ້ານ. ໂດຍ 2 ລ້ານຕໍ່ນ້ອງ ນ້ອງປະແບບນ້ອງເກັບຕັ້ງແຕ່ພວກອ້າຍໃຫ້ແຕ່ທຳອິດຈົນ ນັ້ນແຫຼະ ປະໄວ້ເລີຍ. ໂດຍ. ຍັງ 2 ລ້ານເດ້ນີ້. ໂດຍ. ນ້ອງລ້ານໜຶ່ງນ້ອງ ໄຖນາ. ໂດຍ. ຍັງ 2 ລ້ານ. ໂດຍ. 2 ລ້ານ ຍັງອີກ 3 ລ້ານເນາະ ບໍ່ພໍ. ໂດຍ. ບໍ່ຊື້ຫຍັງຫຼາຍ ຈະບໍ່ ຊື້ນ້ຳ ຊື້ນ້ຳເອົາ ຊື້ນ້ຳສອງຂວດ. ຄັກເນາະ ເຂົາເຮັດນີ້ເນາະ ປະຕູນີ້ຄັກ. ກວດບາດນີ້ ມື້ໃດຊິນອນ? ບໍ່ຮູ້ນະ. ບໍ່ໄດ້ນອນໄດ້ ບໍ່ໄດ້ກໍໄດ້ເບິດນະແມ່ນເນາະ. ໂດຍ. ບໍ່ມີຫ້ອງເດ້ FC ບອກເຮັດຫ້ອງໜຶ່ງໃຫ້ເພິ່ນໄປນະ ແຕ່ມັນນ້ອງພິນເພິ່ນເລືອກເອງ ເພິ່ນວ່າເພິ່ນບໍ່ໃຫ້ເຮັດ ມັນຄັບມັນແຄບ. ໂດຍ. ເພາະເຮືອນມັນໃຫຍ່ຢູ່ ສຳລັບເຮົານີ້ໃຫຍ່ ແຕ່ວ່າຄົນຊິນອນບໍ່ໄດ້ແມ່ນເນາະ. ຖ້າວ່າມີເງິນເອງກະມີແຕ່ຊື້ຫຍັງນັ້ນນະ ຕູ້ເນາະ. ໂດຍ. ຕູ້ຊັກຜ້າ ເອີ ແມ່ນຕູ້ຊັກຜ້າ ຕູ້ໃສ່ເຄື່ອງ. ໂອ້ ຕູ້ໃສ່ເຄື່ອງ. ເອີ ແມ່ນຕູ້ຊັກຜ້າຫວາ. ໂອ້ ເວົ້າໄປຢູ່ ໄວ້ຕູ້ຊັກ ໄວ້ຕູ້ໄວ້ເຄື່ອງເພເນາະ. ການຂັນແມ່ນບໍ່? ໂດຍ. ມັນກໍງາມແລ້ວຊີ້ເນາະ. ເອີ ໃສ່ແພັກກັງເອົາ. ໂດຍ. ດີແຫຼະ ເຮັດແບບນ້ອງພິນວາງແຜນນີ້ເລີຍ ແລະ ຝົນກໍບໍ່ໄດ້ສຸພາບາດນີ້ ໄດ້ບໍ່? ໂດຍ. ແຕ່ເຮືອນນ້ອງຈັນທະນາພະບໍ່? ບໍ່ພະໃດ ບໍ່ ຫັ້ນບໍ່ພະ ເຮັດແບບນັ້ນເດ້. ໂດຍ. ຄັນຄືເຮືອນນ້ອງສາລີນີ້ພະເດ້ພີ່ນ້ອງ. ນ້ອງສາລີກໍຄືນ້ອງບໍ່? ໃສ? ນ້ອງສາລີເຮັດກໍຄືນ້ອງເຮັດບໍ່ເຮືອນ? ບໍ່ ແບບນັ້ນ. ໂອ້ ໂມເດີນຄືກັນເນາະ. ໂດຍ ໂມເດີນ ຊົງໂມເດີນ ສ່ຳຊິນອນ ຢ່ານອນຈົນບໍ່ຕື່ນ. ຢ່າລືມເດີເວີຍ ຢ່າລືມໜຶ້ງເຂົ້າໃຫ້ແມ່ເດ້ ນອນຈົນບໍ່ຕື່ນບໍ່ໄດ້ເດ້. ແລ້ວໝົດແລ້ວ ແລ້ວໄວເຕີບເດ້ພີ່ນ້ອງເນາະ. ເກືອບຄິດວ່ານ້ອງພິນນີ້ຊິບໍ່ໄດ້ເລີຍ ແມ່ນບໍ່? ແມ່ນ. ຄືວ່າຊິບໍ່ໄດ້ເຮືອນແຫຼະ ແບບໄດ້ ແຕ່ວ່າດົນໄປເນາະ ຄິດວ່າແນວນັ້ນ. ໂດຍ. ແຕ່ວ່າ ໂອ້ ໂດຍບຸນນ້ອງເພິ່ນນັ້ນແຫຼະ ກໍມີທັງພະອາຈານ ມີທັງພໍ່ບຸນທົງ ມີທັງແມ່ທິບ ທັງພໍ່ແບະ ແມ່ທວນ ເອົາ ຫຼາຍ ຫຼາຍເຕີບເນາະ. ໂດຍ. ແຕ່ວ່ານ້ອງຈັນທະນານີ້ມີແຕ່ພະອາຈານ. ໂດຍ. ນ້ອງຈັນທະນາ ມື້ອື່ນທາສີກໍຈົບແລ້ວ ເຮືອນນ້ອງພິນ ທາສີແຫຼະ ກໍແລ້ວແລ້ວມື້ອື່ນ. ຝົນຕົກບໍ່ທາງ? ຝົນ ບໍ່ມີແລ້ວ. ຝົນຕົກບໍ່ຕອນເຊົ້າ? ຕົກແຕ່ບໍ່ຫຼາຍ. ບໍ່ຕົກບໍ່? ຕົກໜ້ອຍດຽວ. ຕົກບໍ່ແຮງ. ຮ້ອນແທ້ເນາະ. ພໍແລ້ວ ຮ້ອນແນວນີ້ ຄືວ່າຕົກ ຢູ່ພຸ້ນຕົກ ຢູ່ພຸ້ນ ໂອ້ຍ ປາກຊ່ອງຕົກ. ພໍບໍ່ອັນນີ້ ລູກຕິ່ງນີ້ ບໍ່ແດງ ເຈັດຄັນ ລູກຕິ່ງພໍບໍ່? ພໍດີເປະບໍ່? ໂອ້ ໄດ້ເລືອກຢູ່ເນາະ ລູກຕິ່ງລູກຫຍັງ ແຕ່ວ່າໄມ້ເຫຼືອກະບໍ່ຫຼາຍ ຕອນກັບໄມ້ຈັດທະນາແດ່ນະ ບໍ່ມີໄດ້ເຮັດເຮືອນຄົວ ແມ່ນບໍ່? ໂດຍ. ຕ້ອມສ້ອມແຊມເທົ່ານັ້ນແຫຼະ ສັງກະສີຍັງມີເງິນເກັບເງິນໃສ່ເຮັດໃໝ່ ສັງກະສີ ໂດຍ ແລ້ວກໍເອົາແປ້ນຕົວນັ້ນມາແອ້ມ ໂດຍ. ຄົບເດ້ບາດ ແມ່ນບໍ່? ແມ່ນ. ເອົາແປ້ນຕົວນັ້ນມາແອ້ມກໍຄົບພໍດີພໍເດ້ ບໍ່ຕ້ອງກົບຕ້ອງເກັບດອກ ແອ້ມເລີຍ ໂດຍ. ມີແຕ່ຫາພີ່ນ້ອງຫັ້ນແຫຼະ ອັດໄດ້ເງິນໄດ້ຄຳຫັ້ນແຫຼະພີ່ນ້ອງເນາະ. ນີ້ຍັງວ່າສາຍສາກບໍ່? ຫົວສາຍສາກບໍ່? ຕາຍ ຕາຍແລ້ວ. ລູກບໍ່ເຖົ້າຕາຍ. ຜູ້ດຽວເຮັດໄດ້ໄປເນາະ ບໍ່ຕ້ອງໃຫ້ຄົນຈັບອີກ. ລືມຕົວນັ້ນເນາະ ຊື້ຕົວນັ້ນລືມ ຈະໄດ້ຊື້ໃໝ່ ຄືວ່າຍັດໃສ່ນະ. ເຫັນວ່າໄຖນາແລ້ວບໍ່? ໄຖແລ້ວ. ໄຖໄດ້ແລ້ວ? ໂດຍ. ມື້ໃດຕົກກະ? ກະມື້ພວກບ່າວເມກຫັ້ນເດ. ອໍ ບ່າວເມກ ບ່າວຈັນທະພອນ ບ່າວເຈວ. ບ່າວເຈວກໍໄປໄຖນາບໍ່? ບໍ່ ໄປຫວ່ານກະ. ໂອ້ ປີນີ້ຄືຊິງາມເດ້. ແຕ່ບໍ່ຮູ້ມັນຊິງາມຫຼືບໍ່. ມີບ່າວເຈັບ ນ້ອງເມກ ຈັນທະພອນໄປນີ້ຄືຊິງາມແລ້ວ ຢູທູບເບີໄປໝົດເນາະ. ໂດຍ. ອ້າຍມີແຕ່ເບິ່ງແຫຼະ ພໍໄດ້ໄປໄດ້ເຫັນຢູ່ ນ້ອງກັບຄາວຽກ. ໂດຍ. ຕົວເອງກໍຍັງຊິບໍ່ລອດໄປເນາະ ແມ່ເຖົ້າອີກກໍບໍ່ຊົງບໍ່ເຊົາ ກໍເລີຍວ່າມື້ນີ້ຫັ້ນມາຫາອ້າຍແດງນີ້ເນາະ. ໂດຍ. ດົນແລ້ວເດ້ ເພາະວ່າຊິເວົ້າເລື່ອງເຮັດເຮືອນນ້ອງນັ້ນອີກເນາະ ນ້ອງບົວວັນ. ບົວວັນກະມີງົບທາງບ່າວຊາຍໄປໜ້ອຍເນາະ ແຕ່ທາງບ່າວນົງກໍມີແຕ່ 2 ລ້ານ ແຕ່ບ່າວນົງຊື້ຕີນເສົາແລ້ວ ຍັງເຫຼືອຢູ່ດຽວນີ້ 1,090,000 ກີບ ຍັງເຫຼືອ. ໂດຍ. ແຕ່ວ່າຊິຊື້ຫຍັງຕາມຫຼັງ ເພາະມີງົບທາງບ່າວຊາຍກ່ອນ ໃຫ້ເພິ່ນຊື້ກ່ອນ ໂຕນ້ອຍນີ້ເອົາໄວ້ ເພື່ອໂຕໃດບໍ່ພໍຈຶ່ງໄປເຕີມເນາະ. ເຮືອນເພິ່ນກໍຊິເຮັດຄືແນວນັ້ນ ໂມເດີນຄືກັນບໍ່? ໂດຍ ໂມເດີນ ແຕ່ວ່ານ້ອງພິນນີ້ກໍຢາກໄດ້ໂມເດີນຕຳອິດ ແຕ່ວ່າຄົນຫຼາຍແດ່ນີ້ເນາະ ກໍເລີຍປ່ຽນເອົາແບບເກົ່າ ແຕ່ຕ່າງແຕ່ມີອີສັງຜູ້ ປຸງຢ້ຽມກັບ ປຸງຢ້ຽມນີ້ກໍຫຼາຍຢູ່ແລ້ວບັດນີ້ ປຸງຢ້ຽມນີ້ຫຼາຍ ນ້ອງພິນສະບາຍ ເປີດຫັ້ນປ່ອນນີ້ ບໍ່ມີຮ້ອນ. ໂດຍ. ບໍ່ໄດ້ຮ້ອນດອກ ແຕ່ບໍ່ຮົ່ວຕິ? ບໍ່. ບໍ່ຮົ່ວບໍ່? ບໍ່. ຕວດສອບແລ້ວບໍ່? ຮະ? ຕວດສອບແລ້ວ ຝົນຕົກເດ້. ຝົນຕົກ. ໂດຍ. ຕວດສອບເບິດແລ້ວ. ມີແຕ່ມື້ວານ ມື້ນີ້ບໍ່ໄດ້ຕົກ. ຫັ້ນແຫຼະ ວານນີ້ຝົນຕົກແຮງເດ້. ບໍ່ເປັນຫຍັງບໍ່? ບໍ່. ແລ້ວເຮືອນນ້ອງຈັນທະນາມີບ່ອນໜຶ່ງ ມີແຕ່ໃຫ້ອ້າຍສີແຫຼະຂຶ້ນໄປໃສ່ ເພາະຊື້ມາແລ້ວກາວຊິລິໂຄນນະ ຊື້ຊິລິໂຄນມາແລ້ວສີຂາວ. ມີແຕ່ຂຶ້ນໄປຢອດໃຫ້ເພິ່ນ. ກັບຕົວນັ້ນຕັດແລ້ວບໍ່? ປະຕູນະ. ໂດຍ ໂດຍ ແລ້ວຕັດແລ້ວກະສາບຄັນໄດໃຫ້ເພິ່ນເລີຍ. ຍັງເຕະປູນຍັງບໍ່? ສາບຄັນໄດໃຫ້ເພິ່ນເລີຍ. ມັນບໍ່ຂີ້ຮ້າຍເດ້ເນາະ. ໂດຍ. ເສຍຊື່ ເສຍຊື່ຊ່າງ. ເຮັດຕົວໃດງາມໝົດ. ໄປຕາຍນຳຄັນໄດບໍ່ໄດ້. ຕົວໃດງາມໝົດນະ ຊ່າງເຮັດລຽບຮ້ອຍໝົດ ແຕ່ມາຕາຍນຳຄັນໄດບໍ່ໄດ້ເດ້. ເຮັດໃຫ້ມັນລະອຽດເລີຍ ມັນຈະຄັກ. ໃຜ? ຊ່າງບໍ່? ເອີ້ນຕິ. ໃຜ? ຢູ່ເຮືອນຄົວ. ໃຫ້ມາຈັບບໍ່? ໂດຍ. ເຫັນບໍ່? ບໍ່ເຫັນ. ຈັບເບິ່ງຊິ. ໂອເຄ. ເອົາ ໝາຍໂລດ. ເອົາ ເອົາ. ໄດ້ບໍ່? ອໍ ໂຕ ເປີດເພງດັງໆ ໄດ້ບໍ່? ໄດ້ບໍ່? ໜັກເທົ່າໃດເນາະ? ໄມ້ 2 ແມັດ ແມັດ 8 ບໍ່? ໄມ້ແຄນ 2 ແມັດບໍ່ນີ້? ຜູ້ທີສອງແລ້ວບໍ່? ໂອ້ ສູງນີ້ເນາະ ພໍດີງາມແລ້ວນ້ອງພິນ ສະບາຍ ຊື້ນັ້ນຊື້ນີ້ເນາະ. ໂດຍ. ເອົາ ຂອບໃຈ ນ້ອງພິນຈັບໃຫ້ ພີ່ນ້ອງເອີຍ. ສະບາຍ. ເອີຍ ເຮືອນພໍດີໃກ້ກັນ ສອງອ້າຍນ້ອງ. ມື້ນີ້ເອື້ອຍ ມື້ນີ້ນ້ອງ ພີ່ເນາະ. ແຕ່ວ່າໄຟຊິໃຫ້ໄປຕໍ່ມາດຶງມື້ນີ້ ມາຕິດຢູ່ນີ້ ພີ່ນ້ອງເນາະ. ໄປຖາມແມ່ແດງກ່ອນ. ເອົ້າ ພີ່ນ້ອງເອີຍ ມາຫາອ້າຍແດງນີ້ແຫຼະ. ຊິກັບກ່ອນບັດນີ້ພີ່ນ້ອງເນາະ ມີແຕ່ຊິເພິ່ນຂໍເບີກໝົດເລີຍເພິ່ນວ່າເນາະ ເພາະມັນກໍແລ້ວເດ້. ແມ່ນ ບໍ່ມີຫຍັງ ມີແຕ່ທາສີ ມື້ອື່ນກໍຈົບ ແມ່ນເນາະ. ແມ່ນ. ທາສີອັນນີ້ກໍແລ້ວພີ່ນ້ອງເນາະ. ແຕ່ກີ້ມີແຕ່ທີມງານໄດ້ທາ ແຕ່ວ່າດຽວນີ້ນີ້ບໍ່ໄຫວພີ່ນ້ອງເນາະ ບໍ່ທັນນະ. ທີມງານກໍມາມື້ມາມື້ບໍ່ນີ້ ເລີຍໃຫ້ແດງເຮັດເລີຍຊະ ຈົບເລີຍແດງເນາະ. ເພິ່ນຊິມອບເງິນໃຫ້ທາງເບົາ ງົບທາງນ້ອງບົວວັນບໍ່? ໂດຍ. ມີງົບທາງນ້ອງ. ເຈົ້າທັນແຈ້ງບໍ່? ຍັງ ແຈ້ງນີ້ຄ່າວໆຊື່ໆ. ມີຢູ່ ແຕ່ວ່າທາງຜູ້ໃຫຍ່ເພິ່ນເນາະ. ໂດຍ. ແຕ່ທາງບ່າວນົງນີ້ຍັງຢູ່ 1,090,000 ກີບເນາະ. 1,090,000 ບໍ່ແມ່ນ 1,100,000 ບໍ່ແມ່ນ 90,000 ເພາະວ່າຈ່າຍມື້ນັ້ນຄ່າຕິດຕອກຕິດເສົາໝົດ ໝົດໄປ 811,000 810,000 ນະ. ໃຫ້ເພິ່ນ ໂອນໄປໃຫ້ເພິ່ນ ຕິດເສົາ ເສົານັ້ນ ໄອ້ແດງ ບໍ່ສູງດອກເຮືອນລະ ເສົາ 50 ຕິດເສົາ 50 50 60 ເນາະ 60 ນີ້ແຫຼະ ຕິດເສົາ 60. ເສົາ 5 60 ບໍ່? 60. 60 ກໍຊິໄດ້ຄືກັນລະປະມານ ປະມານນີ້ເນາະ. ຕອນນີ້ເຮົາພັງເດ້ ພັງລົງເນາະ. ແມ່ນ. ແຕ່ວ່າບໍ່ ຈະເຮັດຕ່ຳໆແດ່ ລາວເຮັດບໍ່ສູງນະ ຕ່ຳກວ່ານີ້. ໂອເຄ ປະມານນີ້ ສ່ຳນ້ອງວິດນ້ອງນະ. ໂອ້ ແມັດ 6 ຫັ້ນແຫຼະ. ໂດຍໆ ແມັດ 6 ແມັດ 6 ແມັດ 5. ໂອເຄ ໂອເຄ 6 ປາຍນີ້ນະ. ເຮັດຕ່ຳ ເພາະວ່າພໍ່ເພິ່ນບໍ່ໄດ້ເນາະ ຂຶ້ນສູງບໍ່ໄດ້ ເຮັດຕ່ຳ. ແຕ່ມື້ໃດອ້າຍແດງວ່າງພຸ້ນແຫຼະ ທາງບ່າວສາຍຊິແຈ້ງນີ້ເນາະ. ແຈ້ງງົບ ແຕ່ວ່າຄ່າໄມ້ຄ່າຕອກຍັງບໍ່ພໍ ພີ່ນ້ອງ ບໍ່ຫວັ່ນ ແຕ່ທີມງານກໍປຶກສາຫາລືກັນແລ້ວນີ້ເນາະ ຢາກໄປເຮັດເຮືອນນ້ອງບົວວັນຫັ້ນແຫຼະ ອີ່ຕົນເພິ່ນ ກໍພໍເປັນ ອີ່ຫຍັງເອີ້ນວ່າ ໂລກລົມຊັກ ໂລກລົມຊັກກໍເປັນບ້າໝູ ບ້າໝູຫັ້ນແຫຼະ ແມ່ນ ພາສາໄທເອີ້ນວ່າລົມຊັກເນາະ ແມ່ນ ລາວບ້າໝູ ບ້າໝູ ເອົ້າ ລົມຊັກອອກມາເປັນປອດແບບອັນນັ້ນແຫຼະ ຈະປວກຫັ້ນແຫຼະ ຈະປວກ ແຕ່ໄປໃສບໍ່ໄດ້ ຢູ່ໃກ້ນ້ຳບໍ່ໄດ້ ແຈ້ງຢູ່ບໍ່? ຢູ່ໃກ້ນ້ຳບໍ່ໄດ້ເນາະ ໃຫ້ອ້າຍແດງແລ້ວມື້ນັ້ນເທົ່າໃດ 7 ລ້ານເນາະ ແມ່ນ ຍັງຢູ່ 9 ລ້ານເນາະ ກໍຊິມອບໃຫ້ທາງອ້າຍແດງເລີຍ ເພາະຖືມາກົດເອົາມື້ນີ້ແຫຼະ ກົດຈາກທະນາຄານ ໝົດເລີຍແລ້ວບັດນີ້ ເຈົ້າບໍ່? ໂດຍ ງົບເຈົ້າກໍໝົດເລີຍ ນຳອ້າຍບໍ່ມີ ນຳອ້າຍບໍ່ມີພໍກີບ ຄືນ້ອງຈັນທະນາກໍບໍ່ໄດ້ມີດອກພີ່ເນາະ ບ່າວນົງຊື້ມາຍັງມີແຕ່ເງິນບ່າວນົງເອງຫັ້ນແຫຼະ ງົບເພິ່ນໝົດແລ້ວ ໝົດແຕ່ມື້ນັ້ນ ໝົດແຕ່ຈ່າຍມື້ນັ້ນແຫຼະ ນ້ອງຈັນທະນາກໍ ທາງອ້າຍແດງກໍ ທາງນ້ອງພິນກໍໝົດເລີຍພີ່ເນາະ 9 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມອບໃຫ້ອ້າຍແດງເພິ່ນ ໂດຍ ນັບ ນັບ ບໍ່ນັບກໍໄດ້ ເອົາຖ່າຍຮູບກໍໄດ້ ຖ່າຍ ໃຫ້ຖ່າຍໃກ້ໆນ້ອງພິນ ຈັບ ຈັບແລ້ວກໍ ໂອເຄ ນັ້ນນະ ໜຶ່ງ ສອງ ສາມ ນັບເດ້ ບໍ່ນັບກໍໄດ້ແລ້ວນະ 9 ລ້ານເນາະ ໄດ້ ແມ່ນ ຍັງ ເພາະວ່າຈ່າຍເພິ່ນມື້ນັ້ນ 7 ລ້ານໄປເນາະ ເພາະຈ້າງຄ່າຊ່າງກໍ 16 ລ້ານ ບ່າວນົງກໍກົດມາແຕ່ທະນາຄານ ປະໃນຖົງບໍ່ຫານ ໝົດແລ້ວເດີ ໂດຍ ຍັງແຕ່ນຳບ່າວຊາຍ ງົບເຈົ້າຕອນນີ້ຍັງເທົ່າໃດ? ຍັງ 2 ລ້ານ 6 ແສນ 2 ລ້ານ 6 ແສນ ຂຶ້ນໄດ້ຢູ່ ແຕ່ບໍ່ໄດ້ເຄື່ອງເດ້ບັດນີ້ ເຈົ້າບໍ່? ເງິນຊິຂຶ້ນນີ້ໄດ້ຢູ່ ແຕ່ວ່າຊິຊື້ເຄື່ອງໃໝ່ໆ ມັນມອນບໍ່ມີແລ້ວບັດນີ້ ໝົດແຫຼະເນາະ ບໍ່ມີ ນຳນ້ອງເມກກໍຊິໝົດແຫຼະ ນຳນ້ອງເມກກໍຍັງບໍ່ຫຼາຍຢູ່ ຈັກຍັງເທົ່າໃດກໍຍັງບໍ່ຮູ້ ແຕ່ວ່າກໍຊິແຈ້ງດອກ ເພາະເງິນ 6 ລ້ານ 6 ລ້ານກໍຊື້ນີ້ມັນຫຼາຍເດ້ ແມ່ນບໍ່? ຊື້ປູນ ຊື້ລັອກ ຊື້ໄມ້ ກໍໝົດແຫຼະ. ເມືອບໍ່ແຈ້ງມື້ນີ້? ເມືອ ເຮັດມື້ໃດ ມື້ນັ້ນສະຕໍຣີຢູ່ສວນບໍ່ຕຽງພຸ້ນ ແມ່ນ ບ່າວນົງວ່າຊິເຂົ້າຢູ່ເມືອປາກຊ່ອງວານນີ້ກະ ມື້ນີ້ກະ ແຕ່ວ່າບໍ່ໄດ້ເຂົ້າ ຊິເຂົ້າໄປຢ້ຽມຢາມເອື້ອຍເພິ່ນນັ້ນແຫຼະຢູ່ ແຕ່ບໍ່ໄດ້ເຂົ້າໄປ. ເອົ້າ ມີແຕ່ຝາກຂອບພະຄຸນທາງພໍ່ແບະແມ່ທວນ ແລ້ວກະ ທັງເອື້ອຍທິບ ແລ້ວກະທັງພະອາຈານ ທັງສອງທ່ານເພິ່ນເດີ ພະອາຈານໄພທູນກັບພະອາຈານທີ່ເພິ່ນບໍ່ໄດ້ປະສົງອອກນາມ ໂດຍ ແລ້ວກະທັງອ້າຍຢູ່ຝັ່ງໄທ ແຕ່ໄປທຳງານຢູ່ຍີ່ປຸ່ນຫັ້ນແຫຼະ ໂດຍ ແລ້ວກະ FC ແລ້ວກະທັງບ່າວຕຽງເພິ່ນທີ່ເຂົ້າມາຊ່ອຍເຫຼືອ ຖ້າບໍ່ມີທັງບ່າວຕຽງ ແລ້ວກະບໍ່ມີດອກເຮືອນຊານບ້ານຊ່ອງໄປເນາະ ຖ້າບໍ່ມີຜູ້ໃຫຍ່ເຂົ້າມາ. ໂດຍ ສຳລັບບ່າວນົງກະບໍ່ໄດ້ນັ້ນເພເນາະ ບໍ່ມີບາລະມີປານນັ້ນ ຖ້າບ່າວຕຽງບໍ່ເຂົ້າມາ ຍາກເພເນາະ ຊ້ຳຊິໄດ້ ເພາະບ່າວນົງໄປຫາຊ່ອຍແຕ່ລະເຂດແຕ່ລະຄອບຄົວກະ ຖ້າບ່າວຕຽງເພິ່ນບໍ່ມາຊ່ອຍກະບໍ່ໄດ້ ພີ່ນ້ອງເນາະ ກະເພິ່ນແຫຼະ ໂດຍ ເປັນຈຸດທີ່ເລີ່ມຕົ້ນ ຜູ້ໃຫຍ່ທີ່ເຂົ້າມາຫາທາງບ່າວນົງກະທັງບ່າວຕຽງນັ້ນແຫຼະ ໂດຍ ຝາກຄວາມຂອບໃຈທັງຜູ້ໃຫຍ່ເພິ່ນ ແລະກະທັງບ່າວຕຽງເພິ່ນເດີ ໂດຍ ຂອບພະຄຸນພະອາຈານທັງສອງ ແລະຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະອາຈານໄພທູນ ແລະພະອາຈານ ແລະພໍ່ບຸນທົ່ງ ແລະພໍ່ທວດ ແມ່ແບະ ແລະອ້າຍຮັກຢູ່ຝັ່ງໄທ ແລະນ້າບ່າວຕຽງນຳ ແລະທີມງານຫຼາຍໆຄົນ ເບິດສູ່ຜູ້ສູ່ຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸ ດີໃຈນຳແຫຼະ ໂດຍ ຮຽບຮ້ອຍແລ້ວ ໂດຍແດງເນາະ ຖືວ່າໄວເຕີບ ຈັກເດືອນ ສອງຫຼັງ ໄດ້ບໍ່ເດືອນໜຶ່ງ? ປະມານນັ້ນແຫຼະ. ຫາໃສເຮັດເຮືອນເນາະ. ເດືອນໜຶ່ງໄດ້ສອງຫຼັງ. ສອງຫຼັງ. ຄືບ່າວນົງແຕ່ກີ້ພີ່ນ້ອງເອີຍ ບໍ່ແມ່ນບໍ່ທຸກເດ້ ທຸກແຫຼະແຕ່ກີ້ ແຕ່ວ່າເຮົາຫາເອງເດ້ ຫາກໍບໍ່ໄດ້ດອກ ຫາເອງ ຫາແທ້ຫາວ່າ ບໍ່ຈັກອຶດເຂົ້າອຶດນ້ຳ ບໍ່ໄດ້ ເອົາຊັ້ນແຫຼະ. ໂດຍ ເດີ ທາງອ້າຍກັບກ່ອນ ເມື່ອຍ ເມືອພັກຜ່ອນກ່ອນພີ່ນ້ອງເນາະ ບ່າວນົງກໍເມື່ອຍ ແຮງໂລກຕອກໂລກຕັບອ່ອນເພຍ ນອນກະເດິກເນາະ ແລ້ວກໍຕື່ນແຕ່ເດິກ ກໍເລີຍວ່າບໍ່ສະບາຍປານໃດ ກໍເມືອເບິ່ງແມ່ເຖົ້ານັ້ນແຫຼະ ເພິ່ນຢູ່ນຳ ຢູ່ກັບແມ່ພໍ່ເຖົ້າສອງຄົນນີ້ນະ ເປັນຫ່ວງເພິ່ນ ເພາະວ່າຍັງເຈັບຢູ່ເນາະ ຕອນນີ້ ບໍ່ແມ່ນວ່າໄຄແນ່ໃດ ເຈັບ ບໍ່ແມ່ນວ່າເຈັບທຳມະດາ ເຈັບໜັກຫັ້ນແຫຼະ. ບໍ່ແມ່ນເຈັບອອດໆແອດໆໄປເນາະ ເຈັບໜັກ ກໍຈັກຊິວ່າ ກໍສຸດຄວາມສາມາດທັງບ່າວນົງ ແລະ ລູກໆເພິ່ນນັ້ນແຫຼະພີ່ນ້ອງ ເບິ່ງແຍງເພິ່ນສ່ຳທີ່ເຮັດໄດ້ ພາເພິ່ນໄປທຸກບ່ອນ ຍັງບໍ່ທັນໄປແຕ່ໄທພີ່ນ້ອງ ບໍ່ມີເງິນຊິໄປໄທແມ່ນບໍ່? ແມ່ນ. ມັນຕ້ອງໃຊ້ເງິນເປັນແສນສອງແສນພີ່ນ້ອງ ໄປກວດຢູ່ໄທ ຢູ່ລາວເຮົານີ້ທົ່ວແຫຼະ ທົ່ວແຕ່ເພາະແຂວງຈຳປາສັກນີ້ແຫຼະ. ໂດຍ. ສີ່ແຂວງພາກໃຕ້ນີ້ທົ່ວແຫຼະ ແຕ່ວ່ານະຄອນຫຼວງບໍ່ໄດ້ໄປ ສະຫວັນນະເຂດບໍ່ໄດ້ໄປພີ່ນ້ອງ ຖ້າໄປກໍຜ່ານໃສ່ອຸບົນພຸ້ນແຫຼະ ຄັນຊິໄປທາງນັ້ນ ນ້ອຍແດງເນາະ. ຄັນໄປສະຫວັນນະເຂດ ໄປທາງນະຄອນຫຼວງກໍດີກວ່າໄປທາງອຸບົນເລີຍ ຖ້າມີເງິນ ມັນໃກ້ໆແດ່ອຸບົນ ແຕ່ວ່າມັນບໍ່ມີເງິນ ມັນໃຊ້ມັນເປັນແສນບາດພຸ້ນ ແສນສອງແສນບາດ ຄ່າໃຊ້ຈ່າຍ. ຢູ່ລາວ ເອົາຢູ່ປາກເຊເຮົາກໍຄືກັນນັ້ນແຫຼະ ຢາ. ກໍສ່ຳກັນແຫຼະ ຢູ່ສະຫວັນຫຍັງ ຢູ່ວຽງຫຍັງ. ຄັນວ່າພາກໃຕ້ເຮົາກໍສູງສຸດແມ່ນ ສູງສຸດກໍປາກເຊຫັ້ນແຫຼະ ຖ້າວ່າເອົາບໍ່ໄດ້ກໍມີແຕ່ເຂົ້າໄປພຸ້ນແຫຼະພີ່ນ້ອງ ໄປໄທນະ. ຄົນລາວເຮົາມີແຕ່ ຖ້າວ່າຢູ່ລາວແຫຼະ ຮັກສາບໍ່ໄດ້ແລ້ວກໍໄປໄທ ຖ້າໄທຮັກສາບໍ່ໄດ້ກໍຈົບ ຊິໄປໃສກໍບໍ່ໄດ້ແລ້ວ ເຮົາບໍ່ມີເງິນເດ້. ສ່ຳນັ້ນກໍເຫຼືອ ຈົນວ່າບໍ່ມີແຫຼະເນາະ ມັນໃຊ້ເງິນໃຊ້ຈ່າຍຫຼາຍ. ດຽວຊັ້ນອ້າຍແດງ ກັບກ່ອນເດີ. ໂດຍ. ໂດຍ ໂດຍ ຢູ່ດີມີແຮງ ນັ້ນແຫຼະ ກັບກ່ອນ. ໂດຍ ເດີນທາງປອດໄພເດີ. ໂດຍ ກັບກ່ອນເດີອ້າຍຊິ ນີ້ແຫຼະ ປັນກັນເດ້ ໄປຮອດເຮືອນຮອດຊານ ໄດ້ເງິນຄຳນຳແກ້ວກັນ ເອື້ອຍເພິ່ນເບິ່ງເດ້ ພີ່ນ້ອງເອີຍເນາະ. ໄປ ໂອ້ຍ ມານຸ່ງກໍເມື່ອຍເນາະ ກັບເຈັບເປັນເອັນອຸ່ນນີ້ແຫຼະ ມັນກະເຮັດວຽກເຮັດງານກະມັນໜ້າຕາບໍ່ສົດບໍ່ໃສໄປເນາະ ເປັນຫ່ວງທາງແມ່ເຖົ້າແດ່ ຈັກຊິວ່າໄປເນາະ ກະສຸດຄວາມສາມາດທາງບ້ານນ້ອງ ພີ່ນ້ອງເນາະ ເບິ່ງແຍງເພິ່ນຈົນ ເພິ່ນວ່າສ່ຳທີ່ລູກເຮັດໄດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຄລິບນີ້ມານຸ່ງກະຊິຈົບຄລິບເພິ່ນກ່ອນເດີ ພີ່ນ້ອງເດີເນາະ ມີແຕ່ມາມອບເງິນໃຫ້ທາງອ້າຍແດງຮຽບຮ້ອຍແລ້ວ ຄ່າສ້າງຈົບ ພີ່ນ້ອງເນາະ 16 ລ້ານ. ກ່ອນອື່ນໝົດ ບ່າວນຸ່ງກໍຂອບພະຄຸນເນາະ ທາງພະອາຈານໄພທູນ ແລ້ວກໍທາງພະອາຈານຢູ່ປະເທດໄທ ພີ່ນ້ອງເນາະ ທີ່ເພິ່ນບໍ່ໄດ້ປະສົງອອກນາມ ແລ້ວກໍທາງເອື້ອຍທິບ ພໍ່ແມ່ທວນ ພີ່ນ້ອງເນາະ ແລ້ວກໍທາງອ້າຍຢູ່ຝັ່ງໄທ ທຳງານຢູ່ຍີ່ປຸ່ນ ພີ່ນ້ອງເນາະ ແລ້ວກໍພໍ່ບຸນທົງ ທີ່ຊົດຊ່ອຍທາງຄອບຄົວນ້ອງພິນເພິ່ນ ພີ່ນ້ອງເນາະ ຈົນສຳເລັດສົມບູນ ກະກຽມຂຶ້ນ ພີ່ນ້ອງເນາະ ຈັກເປັນມື້ໃດກະລໍເບິ່ງລໍຊົມ ເພາະເງິນນ້ອງເພິ່ນຊິຂຶ້ນເຮືອນກໍບໍ່ມີ ພີ່ນ້ອງເນາະ ເພາະໝົດແລ້ວ ທັງງົບບ້ານນ້ອງກະບໍ່ມີພໍກີບ ພີ່ນ້ອງເນາະ. ກໍຂໍໃຫ້ຢູ່ດີມີແຮງ ຜູ້ໃຫຍ່ໃຈບຸນທຸກໆທ່ານເດີເນາະ ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມີໂທດ ຮ້າຍຢ່າມາບຽດບຽນ ສະເໜັດຈັ່ງໃດຢ່າມາໃກ້ເດີ ພ້ອມຄອບພ້ອມຄົວ ເດີນທາງໄປໃສມາໃສ ຂໍໃຫ້ແຄ້ວຕະຫຼອດປອດໄພທຸກເສັ້ນທາງ ສາທຸ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ໄປ ບາຍບາຍ.